ສຳເລັດພີ່ນ້ອງເອີຍ ພາລະກິດມາສົ່ງກາແຟມື້ນີ້. ຂອບໃຈຫຼາຍໆເດີທີ່ໄປຊ່ອຍສຳລັບມື້ນີ້ ຍິນວ່າເຕີມບັດເຕີມເບີ ດອບເອີຍ ຂອບອົກຂອບໃຈເດີ ນ້ຳຈິດນ້ຳໃຈ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ. ມາພົບມາພໍ້ກັບ EP ທີ 3 ເດີພີ່ນ້ອງເດີ. ຍັງຢູ່ສວນຄືເກົ່າພີ່ນ້ອງເອີຍ. ແລ້ວນີ້ກໍຊິໄດ້ເມືອພີ່ນ້ອງ ຊິໄດ້ພານ້ອງໆເມືອ ເພາະວ່າຄືນ້ອງຊາຍນີ້ກະເພິ່ນວ່າເພິ່ນຊິໄປເບິ່ງນາ ໄປເບິ່ງນາ ເພາະວ່າດຳນາແລ້ວໃໝ່ໆ ກໍຢ້ານວ່ານ້ຳຖ້ວມ ເພາະວ່າຝົນຕົກຫຼາຍ ຝົນຕົກມາສອງມື້ແລ້ວ. ພໍດີນ້ອງຊາຍພຸ້ນ ບ່າວດຽດ ເພິ່ນວ່າຢາກໄປຫາຜູ້ສາວພີ່ນ້ອງເອີຍ. ເພິ່ນວ່າ ອ້າຍເອີຍ ນ້ອງຢູ່ດົນບໍ່ໄດ້ເດ້ອ້າຍ. ພໍດີບ່າວຕູນກໍຖາມ ເປັນຫຍັງຄືວ່າຢາກຟ້າວແທ້? ນ້ອງມີນັດວ່າຊັ້ນ. ກະເມືອຊັ້ນ ຄັນມີນັດກະເມືອ ແມ່ນບໍ່? ບໍ່ຈັ່ງໃດ ມີຜູ້ສາວ ແຕ່ວ່າຜູ້ສາວນ້ອງເພິ່ນບໍ່ຮູ້ວ່າຢູ່ໃສພີ່ນ້ອງເນາະ ເພາະວ່າມັນມີຫຼາຍນະພີ່ນ້ອງ. ຜູ້ສາວບ່າວດຽດນັ້ນຫຼາຍໆ ໂອ້ຍເນາະ ເຫັນບ່າວດຽດແລ້ວກະຄິດເຫັນສະໄໝບ່າວຕູນເປັນບ່າວແຕ່ກີ້. ແບບບ່າວຕູນຖ່າຍຄລິບນີ້ແບບບໍ່ມີຕັດເລີຍພີ່ນ້ອງ ທຳມະຊາດເລີຍນະ. ຖ້າມັນບໍ່ຜິດພາດອີ່ຫຼີ ມັນບໍ່ເໝາະບໍ່ສົມຈຶ່ງຕັດ. ຄັນລົງແລ້ວແຫຼະ ຝົນຕົກໜັກສ່ຳໃດສ່ຳໜຶ່ງ ພໍດີຄັກພີ່ນ້ອງ ເພາະວ່າມັນຊິໄດ້ຫົດໃບ ເພາະວ່າຕອນນີ້ໃບນີ້ຍັງອ່ອນຢູ່ ເພາະວ່າມັນຖືກທັບໃສ່ ແລ້ວມັນອ່ອນ ຖືກຂີ້ຕົມ. ຕົວນີ້ບ່າວດຽດແຫຼະຫຼຽນຕົວນີ້ ບໍ່ແມ່ນບ່າວບູເລ. ຮະ? ຖ້າກາເຟນີ້ໄດ້ຮັບຜົນໃນອີກ 3-4 ປີຂ້າງໜ້າ ຊິບໍ່ລືມນ້ອງນຸ່ງ ຊິລ້ຽງດາດ ຊີ້ນດາດ. ບ່າວດຽດວ່າ ໂອ້ຍ ຊີ້ນດາດບໍ່ພໍດອກອ້າຍເອີຍ ນ້ອງສ່ຽງເປັນສ່ຽງຕາຍ ຂັບລົດແຂ່ງຝົນມາ ໄດ້ກິນແຕ່ຊີ້ນດາດ ບໍ່ໄດ້ເດີ ບ່າວດຽດວ່າ. ສຳລັບນ້ອງແລ້ວນີ້ ອ້າຍຕ້ອງຂໍເມຍໃຫ້. ເອົາ ພີ່ນ້ອງເອີຍ ຊິແລ້ວແລ້ວ. ດີໃຈນຳເດີ ບ່າວດຽດ ຊິໄດ້ເມືອແລ້ວ. ນີ້ພີ່ນ້ອງເອີຍ ງາມແບບນີ້. ແຮງຄັນດິນງາມນີ້ບໍ່ຕາຍເລີຍ ແລ້ວກໍມັນຍືນແລ້ວມັນງາມເລີຍພີ່ນ້ອງ. ຄັນໄດ້ປູກຕອນເດືອນ 3 ນີ້ ໂອ້ຍ ປີໜ້ານີ້ ນີ້ບ່ອນແຫຼະ ຄັນປູກຕອນເດືອນ 3 ນີ້ ປີໜ້າຊິໄດ້ເກັບແລ້ວນີ້ ເພາະມັນງາມເດ້. ມາ ສຳເລັດພີ່ນ້ອງເອີຍ ພາລະກິດມາສົ່ງກາແຟມື້ນີ້. ຫຼັງຈາກທີ່ຄິດວ່າໄດ້ ຫຼັງຈາກປູກແລ້ວນີ້ກະເສຍຫຍ້າບາດນີ້ ເສຍຫຍ້າໃສ່ປຸຍເລີຍ. ຍຫຍ້ານີ້ກະມັກຈົກມາເສຍຄັກຢູ່. ແຖວນີ້ໃສ່ຈົກເອົາ ແຖວນັ້ນ ແຖວຫີນນີ້ກະໃສ່ແຫວກ. ເອົາຫຼາຍໆຄົນມາເລີຍບາດນີ້. ໂອເຄ ບາດນີ້ໄປ ກຽມເຄື່ອງກຽມຂອງ ເດີນທາງ ເດີນທາງກັບ. ເອົາ ບາດນີ້ກໍລຽບຮ້ອຍ ກຽມເຄື່ອງກຽມຂອງ ພີ່ນ້ອງເອີຍ. ພຸ້ນ ຊິໄດ້ສະຕາດລົດເມືອ ສະຕາດເລີຍ. ມາເລີຍ ມາເລີຍ. ເອົາ ໃຫ້ສະຫາຍດຽດກ່ອນ. ເຢັນໆ ເຢັນໆ. ເລັ່ງແຫຼະ. ເສັດ ບາດນີ້ລົດຕິດເຢັນບາດນີ້. ຖອຍໆເລີຍ ຈຸປີນເດັກ ດູເດັກ. ມາພີ່ນ້ອງ ຊິໄດ້ອັບເດດການເດີນທາງກັບເປັນແນວໃດພີ່ນ້ອງເນາະ. ມານີ້ເລີຍ ຫັກເລີຍ ຫັກເລີຍ. ດຽວຟ້າວກ່ອນ ດຽວຟ້າວກ່ອນ. ເລື້ອຍໆ ເລື້ອຍໆ. ໂອເຄ ໄປກ່ອນເລີຍ ລະບາຍເດີ. ໃສ່ກັນອີກເນາະ. ໄປພີ່ນ້ອງ ເດີນທາງເດີ. ຝົນເລີ່ມມາແລ້ວພີ່ນ້ອງເອີຍ. ເຈົ້າ ອັນນີ້ກາເຟເພິ່ນປູກໃໝ່ໆຢູ່ ງາມຄືກັນ. ໂອ້ ທາງພຸ້ນຝົນມາແລ້ວ. ປາດ ກາເຟພີ່ນ້ອງ ງາມອີ່ຫຼີກາເຟນີ້. ອັນນີ້ຄືກາເຟຂອງອັນນ່າ ລຸງຂອງນ້ອງບອງຫັ້ນພີ່ນ້ອງເນາະ ຜູ້ທີ່ເອົາດິນໃຫ້ນ້ອງບອງກັບບ່າວຕູນເຮັດຢູ່ເທິງຫັ້ນ ຕົວນັ້ນແຫຼະ. ແຕ່ເຮົາເອົາກາເຟນີ້ໄປສົ່ງ ກາເຟເພິ່ນ ກາເຟນີ້ນີ້ມ່ອງ 4 ປີ 4 ປີ ຫຼືວ່າ 3 ປີ. ອໍ ໂທ້ ຄຸນດົກ. ນີ້ ນ້ຳຂຶ້ນພີ່ນ້ອງເອີຍ. ຕອນມາມື້ເຊົ້ານີ້ກໍຂຶ້ນຄືກັນ ແຕ່ບໍ່ຫຼາຍສ່ຳນີ້ ອັນນີ້ຫຼາຍແລ້ວ. ຮອດທ່າງາມນະເດີພີ່ນ້ອງ. ນີ້ ເອົາ ໄປໜ່ອຍ ແວ່ມາ ຊິເອົາຫຍັງ? ຊິກິນຫຍັງ? ຊິກິນຫຍັງ ບ່າວດຽດ? ຊິກິນຫຍັງ? ຫຍັງກໍໄດ້ບໍ່? ເອີຍ ເວົ້າເລີຍພຸ້ນນະ. ພໍມີແຮງ ສະປອນເຊີ ພໍມີແຮງນ້ອງນຸ່ງ ແລ້ວກະນີ້ ໂອເຄ ເອົາ ໄລ່ລວມເລີຍກັບມື້ເສົາເດີ. ເສົາອາທິດເນາະ. ໂດຍ. ໂຕນີ້ 13 ໂຕນີ້ 13 ເປັນ 26 26 ໂຕນີ້ 26 ກັບ 40 ແລ້ວກະ 40 ແລ້ວກະ 66 ພັນ 66 ມື້ເຊົ້າອີກ 50 5 ແສນ 116 ພັນ ມີບັນຊີບໍ່ຢູ່ນີ້? ໂດຍ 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 ໂອເຄ. ຂອງກ້ອງພີ່ນ້ອງເອີຍ. ເອົາ ຕອນນີ້ກໍຮອດເຮືອນຮອດຊານແລ້ວເດີພີ່ນ້ອງເດີ. ໃສ່ ມາ ອັນນັ້ນເຮົາ ຮອດເຮືອນຮອດຊານແລ້ວພີ່ນ້ອງ. ເອົາ ນັ່ງ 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 ມານີ້ ດຽດ ໄປໃສວະ ອັນໜຶ່ງຕັງ ສອງ ນຳບ່າວວົງ ມາ. ເຄື່ອງດື່ມເຮົາ ເຄື່ອງດື່ມເມື່ອກີ້ນີ້. ແມ່ນໆ ໂອ້ ພີ່ນ້ອງເອີຍ ບໍ່ ພຸ້ນທາງໜ້າດຸຄຸ. ນ້ອຍ ກິນ. ສຳບາຍດີຄົນງາມ ພຸ້ນ ຄົນງາມຢູ່ເບື້ອງພຸ້ນ ພີ່ນ້ອງເອີຍ ຢູ່ກັບໝາຊ່ວງນີ້. ຄົນເກືອບຖືກຕຳພີ່ນ້ອງ ເກືອບຖືກຕຳກົ້ນ. ລ້ຽງລອງເຊັກເບິ່ງນ້ຳມັນຫຼາຍບໍ່? ຄັນບໍ່ຫຼາຍຊິຕື່ມແລ້ວໄປສົ່ງລົດເຂົາ ລົດອັນພີ່ນ້ອງ ບ່າວຕູນຢືມລົດອັນພີ່ນ້ອງ. ກູຈັບຕະກັງເຫຼົ້າ ຄືເຈັບ. ກິນ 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 ກູຖ່າຍເນີ. ຊື້ມາໜ້ອຍໂກນະ. ແຫຼະ ຈະໄດ້ເມື່ອຍບໍ່? ຮະ? ເມື່ອຍບໍ່? ທຳມະດາ ທຳມະດາ. ແມ່ນອີ່ຫຼີບໍ່ວ່າຊິໄປຫາຜູ້ສາວນີ້ ຟ້າວຢາກມາບ້ານນີ້? ບໍ່ນະ. ມັນແມ່ນຢາກໄປຫາຜູ້ສາວເນາະ. ຫາເວົ້າໄປຫາຜູ້ສາວບໍ່ມີເນາະ. ໃຜຊິໄປຫາຜູ້ສາວເນາະ. ຂອບໃຈຫຼາຍໆເດີທີ່ໄປຊ່ອຍສຳລັບມື້ນີ້ ຍິນບໍ່? ຂອບໃຈຫຼາຍໆ. ບໍ່ເປັນຫຍັງ. ດຽວມື້ປູກອ້າຍກໍຊິຫາອີກຄັ້ງໜຶ່ງ ຖ້າພວກນ້ອງວ່າງກໍໄປ ຖ້າບໍ່ວ່າງກໍບໍ່ເປັນຫຍັງ ຖ້າວ່າງກໍຢາກໃຫ້ໄປ ເພາະວ່າຢາກໃຫ້ມັນແລ້ວໄວ. ອ້າຍກໍບໍ່ມີຫຍັງໃຫ້ເດ້. ບໍ່ເປັນຫຍັງ. ມານີ້ເລີຍນ້ອງບອງ ທັກທາຍກ້ອງເດີ. ສະບາຍດີ. ເອົາ ໃຫ້ເລີຍ. ສະບາຍດີ. ໂດຍ ສະບາຍດີ. ຕື່ມບັດຕື່ມເບີ ດອບເອຍ ຂອບອົກຂອບໃຈເດີ ນ້ຳຈິດນ້ຳໃຈ. ໂດຍ. ສ່ຳຕື່ມບັດຕື່ມເບີ ບາເລວະ ໄປເງີອັນໃດວະ ນ້ຳຈິດນ້ຳໃຈ ບາເລວະ ຕື່ມບັດຕື່ມເບີ ບໍ່ ນຳກັນນັ້ນແຫຼະ ຂອບໃຈທີ່ມາຊ່ອຍ ເຈົ້າແດງ ສ່ຳຊື້ບັດຊື້ເບີ ແລ້ວວ່າຢາກຊື້ເກືອແປ້ງນົວກໍໄດ້ຄືກັນ. ຊິຖາມບ່າວດຽດນີ້ ຖາມແທນ ໄດ້ເງິນ 100,000 ນີ້ ເອົາຈາກໃຈເດີ ຊິເຮັດຫຍັງ? ກາງແຮງແລ້ວບ່ອນ ອາຣອມມັນຕັກ ແມ່ເລີຍ ແມ່ບ່ອນ 100,000 ອາຣອມມັນຕັກ ໄມ່ຄິດວ່ານະ ຈຳ ຈຳເປັນ ເກກໍຍັງເປັນ ບໍ່ວ່າຊື້ບັດໃຫ້ຜູ້ສາວ ຄັນສົມມຸດຢູ່ເຮືອນບໍ່ມີເກືອແປ້ງນົວ ຊື້ບໍ່ເກືອແປ້ງນົວ? ຊື້. ເອົາ ແນວໃດກໍຕາມແຕ່ ກໍຂອບອົກຂອບໃຈພວກນ້ອງຫຼາຍໆເດີ. ດຽວມື້ໜ້າຈຶ່ງວ່າກັນໃໝ່ເນາະພີ່ນ້ອງ. ພໍດີນາງເອກເຮົາມາເຂົ້າກ້ອງຕອນທ້າຍໆ ພີ່ນ້ອງ. ຖາມໜ່ອຍຕິ ເມື່ອຍບໍ່? ບໍ່ແມ່ນວ່າຊິເບິ່ງຊື່ໆ ກໍຖາມໜ່ອຍຕິ ໝູ່ບຸປ່າບຸດົງໄປພຸ້ນເນາະ. ເຢັນເດ້. ອ້າຍຄິດວ່າເຫຼືອ ກາເຟບໍ່? ແມ່ນ. ຢາຍແລ້ວບໍ່ ຫຼືວ່າແນວໃດ? ຢາຍແລ້ວຈຳນວນໜຶ່ງ ແຕ່ວ່າໄອ້ຕົນສອງນ້ອງນີ້ເພິ່ນຄາວຽກ ກໍເລີຍມາບ້ານ. ຄັນບໍ່ກໍຊິເຮັດຈົນຄ່ຳ ບໍ່ຮູ້ວ່າຊິແລ້ວຫຼືບໍ່ ແຕ່ວ່າຄິດວ່າເຫຼືອ. ໃນເມື່ອຈັ່ງຊັ້ນແລ້ວ ຄັນເຫຼືອປຸບ ມື້ປູກ ເຮົາກະເລືອກເອົາກົກທີ່ມັນງາມທີ່ສຸດມາປູກ ເພາະວ່າທີ່ຢາຍມາກິນນີ້ ມີບາງຄຸ້ມກົກບໍ່ງາມກໍມີ. ບັດໂຕທີ່ຍັງຢູ່ໃນໂຕເຮົາປະຫັ້ນ ແຕ່ກົກງາມໆເນາະ ແຕ່ກົກງາມໆ. ຄິດວ່າຄັນປູກນະປະມານ 30 ຄົນໃນມື້ດຽວແລ້ວ ຄັນປູກ ມີແຕ່ປູກເດ້ ບໍ່ໄດ້ໃສ່ປຸຍເດ້ ແລ້ວຄັນໃສ່ປຸຍໄປນຳນີ້ ຄືຊິບໍ່ແລ້ວ ແຕ່ວ່າໃຈຂ້ອຍນະຢາກໃສ່ປຸຍໄປນຳເລີຍ ແລ້ວກໍປູກກໍແມ່ນປູກຊິ ຕົວຢ່າງຄຸ້ມແບບນັ້ນກໍແມ່ນຊິປູກໃສ່ຄຸ້ມເລີຍ ແລ້ວກໍຖົມດິນ ເອົາດິນມາຖົມໃສ່ ແລ້ວກໍປູກໃສ່ປຸຍ ເພາະວ່າດິນມັນຂີ້ຫີນເດ້ ດິນນັ້ນຂີ້ຫີນ ແຕ່ເຮົາວາງໃສ່ລົງລຸ່ມເລີຍ. ນີ້ແຫຼະໄດ້ປູກ. ໂອເຄ ພີ່ນ້ອງເນາະ ກະສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ ຮອດເຮືອນຮອດຊານແລ້ວເດີ ພີ່ນ້ອງເດີ. ມີແຕ່ວ່າມື້ອື່ນກະຕິດຕາມເບິ່ງວ່າຊິໄດ້ຫາຄົນໄປປູກບໍ່ ຫຼືວ່າຈັ່ງໃດ ຫຼືວ່າໄປຢາຍໃຫ້ມັນແລ້ວ ກະລໍຖ້າລໍຊົມເບິ່ງນຳກັນມື້ອື່ນພຸ້ນແຫຼະ ພີ່ນ້ອງເນາະ. ສຳລັບມື້ນີ້ ສະບາຍດີເດີພີ່ນ້ອງ ໄປເຈີກັນໃນຄລິບຕໍ່ໄປ. ເອົານົບງາມໆເບິ່ງ ບ່າວດຽດ ນົບງາມໆເບິ່ງ. ໄປ.